ຍາວເດ້ ຍາວລື່ນຈັກໜ້ອຍ ຊິຍາວລື່ນອັນແກ້ວເອັມຮ້ອຍນີ້ວ່າ 2 ນິ້ວ. ໂອ້ ຂ້ອຍຫຸ້ມໃສ່ກັນຈະພໍດີຊ່ຳນັ້ນ ບັດມັນຂຶ້ນກະຄັກ. ຖາມວ່າຂອງເຈົ້າໃຫຍ່ປານໃດຜູ້ບໍ? ມັນນະຖາມຂ້ອຍໄດ໋. ໂອ້ ພິລຶກເລີຍເນາະ ພໍ່ໃຫຍ່ເນາະ. ເຫຼືອມັນບໍ່? ປໍ ຂອງເພິ່ນນະເດ້ ຂອງຜູ້ຍິງນະເດ້. ເບິ່ງຂ້ອຍວ່າ ຂ້ອຍຢາກບາຍຢາກງົມ ມັນກະປົບເດ້. ຂ້ອຍຢາກບາຍເບິ່ງວ່າຂ້ອຍບໍ່ທັນເຫັນ. ຍິນຂ່າວວ່າລາວວ່າເປັນເບົາຫວານໄປໃສບໍ່ໄດ້ເລີຍ. ມື້ອັນ ຂ້ອຍບໍ່ໄດ້ໄປ ມື້ອັນບຸນບ້ານເຂົາ ບຸນອັນກອງເຂົ້ານະ ມາແມ່ ມາແມ່. ໂທອັນ ເອົາອັນໂທລະສັບອັນເຖົ້າຜາຍຫັ້ນແຫຼະ ອັນໂທມາຫາຂ້ອຍ ມາແລ້ວຂ້ອຍຊິໃຫ້ເຈົ້າພາໄປບ້ານພັກພຸ້ນ ວ່າໄດ໋. ຜູ້ໃດ ພໍ່ໃຫຍ່ເວົ້າພາໄປບ້ານພັກ? ເອົາ ຊາວອັນຈັນທີຫັ້ນແຫຼະ. ເວົ້າໄດ້. ເວົ້າ ບໍ່ແມ່ນເວົ້າຫຼິ້ນ ເວົ້າອີ່ຫຼີໄດ໋. ຄັນເອງໄປບ້ານພັກລະເວົ້າຊີ້ລະ. ຂ້ອຍວ່າ ໂອ້ຍ ບໍ່ໄປດອກ ຂ້ອຍວ່າບໍ່ໄດ້ໄປ ມັນຍາກ. ຍາກຫຍັງ ມັນວ່າ ມາໂລດ. ຄຳພໍ່ໃຫຍ່ບໍ່ໄປ ຄຳຊວນລາວມາກໍໄດ້ບໍ່ພໍ່ໃຫຍ່? ຄັນລາວມານີ້ ໄດ້ ມາຫຼິ້ນພີ້ເນາະ ມານັ່ງຫຼິ້ນເວົ້າຫົວ. ລາວບໍ່ມາບໍ່? ບໍ່ມາໄດ້ ມາພີ້ນະ. ໄປບ້ານພັກ ໄປບ້ານເຂົານະໄປ. ຕາມມັນເວົ້າຫັ້ນ ໄປ ເຊໂນກໍມາ. ຊວນໄປຮອດບ້ານພັກບໍ່ພໍ່ໃຫຍ່? ນັ່ງລົດແລ້ວໄປໃສກໍໄປ ແລ້ວນັ່ງລົດໄປຊິລົງໄດ້ບໍ່? ໂຍ ວ່າບໍ່ໄດ້ເລີຍເນາະ. ຢູ່ໂຕນຄົນ ມັນໂຕນ ເຈົ້າເປັນໂທດໄດ໋. ຄົນບໍ່ໄປເດີ. ບໍ່ ກໍຊວນເຂົາມາຈັ່ງມາເນາະ ຊວນບໍ່ມາແລ້ວກໍຢ່າເນາະ ໄດ້ເນາະ. ອໍ ຊວນໄປຮອດບ້ານພັກ ບັດພໍ່ໃຫຍ່ພາຍກໍຊວນຄືກັນບໍ່ພໍ່ໃຫຍ່? ລາວເວົ້າເບິດບໍ່? ຈັກແລ້ວ ອັນນີ້ຂ້ອຍບໍ່ໄດ້ໄປນຳໃດ໋. ຂ້ອຍບໍ່ໄດ້ໄປ ໝໍພາຍໄປນີ້ໄປນັ້ນເນາະ. ເວົ້າບໍ່ອາຍ ຊາວຈັນທີເວົ້າເພີ້ ເວົ້າບໍ່ອາຍ. ບາດນີ້ລະ ມື້ນັ້ນນັ້ນ ກົກບົກ ອັນເຫັນບໍ່ ເທິງເຮືອນລາວນັ້ນ ກົກບົກນັ້ນ ໃນເດີ່ນນັ້ນ. ຂ້ອຍລະວ່າ ຂ້ອຍໄປໄຖ່ເບົາກ່ອນເດີ ຂ້ອຍກໍໄປໄຖ່ກົກບົກຫັ້ນ ຂ້ອຍກໍໄຖ່ເບົາແລ້ວ. ລົງມາແລ້ວໄປແລ້ວ ພົບຂ້ອຍ ໄປລີ້. ໂອ້ ມາແລ້ວຂ້ອຍຖາມ ບາດນີ້ໄປຖາມເຮືອນນັ້ນ ໃກ້ໆບ່ອນນັ້ນ ນັ່ງຢູ່ກັບມັນແຫຼະ. ໂອ້ ອັນເຫັນບໍ່ ອັນຊາວຈັນທີນັ້ນ? ເອົ້າ ມັນເມືອເຮືອນຜູ້ໃດວະ? ຄົນລະຍ່າງເມືອເຮືອນ ເມືອເຮືອນມັນເອງນະ. ເມືອແລ້ວວ່າ ມັນເວົ້າວ່ານ້າບ່າວມັນຢູ່ໃນຫັ້ນ ບັດໄປຖາມມັນ ນັ້ນ ຄົນຢູ່ໃນເຮືອນນັ້ນ ບັດຄົນໄປຖາມຄົນເຮືອນໃກ້ຫັ້ນເດ້. ອັນນີ້ບໍ່ນ້າບ່າວຊາວຈັນທີ ເອົາ ອ້າຍມັນແລ້ວ. ອ້າຍແທ້ໆບໍ່ພໍ່ໃຫຍ່? ອ້າຍແທ້ໆ ອ້າຍຄີງກັນນີ້ແຫຼະ. ແລ້ວມັນໄປປົບລີ້ຢູ່ເຮືອນຫັ້ນ. ມັນລີ້ຢູ່ຫັ້ນ ມັນເຂົ້າໄປໃນແລ້ວ ມັນລີ້ຢູ່ໃນຫັ້ນ ອັນມັນນະ. ບາດນີ້ແຫຼະ ຂ້ອຍໄປຖາມອ້າຍມັນບາດນີ້ ໃສຊາວຈັນທີໄປໃສ? ເອົ້າ ມັນຍ່າງເຂົ້າພຸ້ນໃດ໋ ໝໍນັ້ນກໍຕົວະຄືກັນ. ແທ້ຈິງນັ້ນ ອັນນ້ອງມັນນະ ນອນຢູ່ໃນຫັ້ນ. ໂອ້ ຂ້ອຍເຫັນຢູ່ເກີບ. ຍັງບໍ່ໄດ້ໄປເລີຍ ຍັງບໍ່ມີເວລາ. ເກີບມັນຂ້ອຍເຫັນຢູ່. ເປັນໄປຫຍັງຈັ່ງຕົວະພໍ່ໃຫຍ່ນະ? ອ້າວ ຈັກນຳເຂົາແຫຼະ ບໍ່ຈັກເນາະ ເຂົາບໍ່ຢາກຫຼິ້ນຢາກຫຍັງ. ຂອງເວົ້າຕຳອິດຈັ່ງຊີ້ ຂ້ອຍໂທໄປແຕ່ພີ້ເດ້. ໂອ້ ຄັນຂ້ອຍໄປແລ້ວ ຂ້ອຍຢາກເອົາເຈົ້າມາເບິ່ງເຮືອນເບິ່ງຊານຂ້ອຍ ເຈົ້າຊິມາ ມານະ. ໂອ້ ເອົາມານຳເລີຍຕິ ເອົາມານຳເລີຍ. ມາ ບາດນີ້ໄປແລ້ວມັນບໍ່ຢາກມາແລ້ວ ມັນລີ້ ປ່ຽນໃຈເນາະ. ຄືກັນກັບມື້ຂ້ອຍໄປເລີຍເນາະ ຖາມຜູ້ນີ້ກ່ອນນີ້ ກໍຂ້ອຍໂທຖາມວ່າ ໄປສຸດກ່ອນບໍ່ມັນລີ້ຫະ? ອັນຂ້ອຍໄປກ່ອນຫັ້ນ. ອໍ ໄປວ່າຊິເອົາມັນມານຳ. ແລ້ວໄປນຳຫຼັງບັດນີ້ເນາະ. ບັດໄປນຳຫຼັງນີ້ກໍວ່າຊິມາຄືກັນບັດນີ້. ໄປຮອດຂ້ອຍຈັ່ງວ່າໄປໃນ ເມືອໃດ. ບໍ່ເມືອແລ້ວ ຄັນເຈົ້າຢາກໃຫ້ຂ້ອຍເມືອ ເຈົ້າມາຂໍກ່ອນ. ໂອ້ ນັ້ນ ເພິ່ນວ່າ ເອົາແລ້ວວ່າ ບອກແມ່ໂລດແຫຼະ ມື້ນັ້ນກໍຖາມບ່າວໜອມນີ້ວ່າ ຂ້ອຍຊິເອົາອັນ ເຈົ້າອັນນີ້ເມືອນຳຂ້ອຍໄດ້ວ່າ. ເອົ້າ ເຈົ້າຢາກໄດ້ເມືອນຳກໍຂໍ ຂໍຊະກ່ອນວ່າ. ເອົາແລ້ວບາດນີ້ກໍກຳລັງລະ ມາມື້ນັ້ນກັບເຂົາບ່າວໜອມ ໄດ້ຢູ່ເພຍ. ໂອ້ ແນວນັ້ນເນາະ. ຄັນຜູ້ອັນ ຂ້ອຍຊິໄປເອົາຢູ່ອັນປາກເຊນີ້ ຢູ່ເຊກອງນີ້ ມານີ້ ໄປຮອດມື້ໃດ ໃຫ້ຂ້ອຍໄປມື້ອື່ນນີ້ ມື້ຮືແລ້ວມານີ້ ຂ້ອຍ ມັນບໍ່ໄປແລ້ວ ວ່າມັນຖືກມື້ວັນສິນ. ສິນດັບ ສິນອັນສິນເພັງນະ. ເຂົາບໍ່ຖືກມື້ວັນສິນນີ້ມັນໄດ້ບໍ່ພໍ່ໃຫຍ່? ໄດ້ແລ້ວ ໄປຢູ່. ເພິ່ນເວົ້າຈັ່ງໃດຊະພໍ່ໃຫຍ່? ເພິ່ນຕົກລົງອີ່ຫຼີຫຼໍແລ້ວບໍ່? ເອົາແລ້ວ ເວົ້າຄຳຂາດອີ່ຫຼີແລ້ວບໍ່ເພິ່ນນະ? ເພາະວ່າຕົວພໍ່ໃຫຍ່ໄປຫຼໍ ໂອ້ ເນາະ ຫຼໍວ່າ ຜູ້ສາວນະເວົ້ານັ້ນ ຄັນເຈົ້າເອົາຂ້ອຍໄດ້ ເພິ່ນວ່າໄປປິດເນັດປິດລາຍ ໂທຫາບໍ່ໄດ້ເນາະ. ເອົາຂ້ອຍໄດ້ແລ້ວ ຂ້ອຍເມືອນຳໂລດ. ພຸ້ນມັນພັງອັນນັ້ນຂ້ອຍພຸ້ນ ເວົ້າອັນເນັ້ນພຸ້ນ. ໂອ້ ຜູ້ໄປນຳຂ້ອຍ. ໂອ້ ໂອ້ ຕົວນັ້ນກໍຕາຍເນາະ. ໃຄແນ່ມີຄົນພາໄປເນາະ ພໍ່ໃຫຍ່ເນາະ. ຮະ ຮູ້ເຮືອນຮູ້ຊານເຂົາໃຄແນ່ເນາະ. ມີຜູ້ພາໄປແລ້ວ ເຮືອນຂອງອ້າຍນ້ອງເຂົາເອງເດ້. ໂອ້ ບ່ອນນີ້ຢູ່ອ້າຍນ້ອງ. ມັນອາຍ ມື້ຮືນ ໂອ້ ໄປນຳໄດ້ບໍ່ຈັກມື້ຮືນ ແປວ່າລູກປ້ານະ ລູກປ້າລູກລຸງກັນນີ້ນະ. ເຂົານິນກັບອັນເຈົ້າອັນໜຶ່ງ ເຈົ້າແກ້ວຊື່ລາວ ຜູ້ຢູ່ເຊກອງນັ້ນບັດແມ່ແກ້ວ. ຈັ່ງວ່າຜູ້ນັ້ນນັ້ນເສຍໃຈແຮງຢູ່ເດນີ້ນະ ຜູ້ອັນແມ່ແກ້ວນັ້ນ ເສຍໃຈໄປໄດ້ ເອົ້າ ຂ້ອຍຫຼິ້ນນຳເພິ່ນນັ້ນກ່ອນເນາະ. ບາດນີ້ລະຂ້ອຍມາເຫັນຜູ້ນີ້ນຳຫຼັງແລ້ວ ຕິດໃຈກັບຜູ້ນີ້ແລ້ວ ບັດຜູ້ເວົ້າບັດຜູ້ດຽວນະ ໝໍນິນນະເວົ້າ. ໂອ້ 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 ຕິດຕໍ່ຄົນດຽວກັນ. ຜູ້ດຽວນັ້ນ ຜູ້ດຽວນັ້ນຕິດຕໍ່ ຜູ້ນີ້ລະເວົ້າໃຫ້ຜູ້ນັ້ນ ລາວມີຜູ້ສາວແລ້ວຢູ່ຫັ້ນຢູ່ນີ້ນະ ຜູ້ນັ້ນເຫັນບໍ່ ຂ້ອຍໂທໃສ່ກະຕິດນຳບໍ່ຮັບຊ້ຳນີ້. ຜູ້ນັ້ນວ່າລໍຖ້າຂ້ອຍຊະກ່ອນ ລູກຂ້ອຍຍັງບໍ່ໄດ້ມາແຕ່ກຸງເທບ ມັນຊິມາຕໍ່ບັດ ມາຕໍ່ບັດແລ້ວ ຄັນຂ້ອຍຊິເມືອກ່ອນນີ້ບັດ ລູກຂ້ອຍມານຳຫຼັງນີ້ ມັນບັດຊິບໍ່ເຫັນແມ່ ມັນບັດເຈົ້າບັດຊິບໍ່ຢາກໃຫ້ຂ້ອຍມາເມືອນຳຄືນນຳສອງນີ້. ແຕ່ວ່າລູກຂ້ອຍມາ ຂ້ອຍບອກລູກວ່າຊິຢູ່ 10 ມື້ ຫຼືເດືອນກໍຂ້ອຍຊິຢູ່ ວ່າຊັ້ນນະ ຜູ້ນັ້ນນະ. ໂອ້ ຂ້ອຍເວົ້າເບິດແຫຼະ ລູກຂ້ອຍນະ ຫາກຜູ້ນັ້ນລູກຫຼາຍ. ໂອ້ ຜູ້ນັ້ນຄົນນັ້ນສູງຂາວ ຜູ້ຢູ່ເຊກອງ ຜູ້ນີ້ນັ້ນຕ່ຳ ຫາກຂາວຄືກັນ ວ່າຄົນນັ້ນຊິປະມານຊ່ຳເຈົ້າຫັ້ນແຫຼະ ວ່າຊັ້ນ. ບໍ່ທັນເຫັນໜ້າຜູ້ນີ້. ຜູ້ນັ້ນເຫັນແລ້ວ. ໂອ້ ຜູ້ຢູ່ເຊກອງມັນມີໂທລະສັບນີ້ເດ້. ຜູ້ນີ້ນະມີໂທລະສັບທຳມະດານະ ຢູ່ບ້ານຫ້ວຍງົວນີ້. ໂທໃສ່ທີ່ນີ້ກໍຮັບໂລດແຫຼະ ບໍ່ໄດ້ຍາກແລ້ວ. ໂອ້ ຮ້ອຍເຮັດເນາະພໍ່ໃຫຍ່ເນາະ. ຫ້ວຍງົວນີ້ໄດ໋. ເຂົາບໍ່ໄດ້ເຮັດວຽກບໍ່ພໍ່ໃຫຍ່ ຫຼືວ່າເຮັດວຽກຢູ່ບໍ່? ລອງໂທດູພໍ່ໃຫຍ່ ຮັບບໍ່? ຢ່າວ່າເຂົາເຮັດສວນເຮັດຫຍັງ ບໍ່ແມ່ນບໍ່ພໍ່ໃຫຍ່? ບໍ່ໄດ້ ເຂົາຂຸດມັນເດ້ຊ່ວງນີ້ເນາະ ກົ້ນມັນ ຂຸດມັນນີ້ເນາະ. ເຂົາບໍ່ໄດ້ເຮັດນາເດ້. ມັນເກັບກາເຟບໍ່ທາງເຂົາ? ຫື? ຈັກແນວໃດຂໍເບີມັນນີ້ ລືມແລ້ວ. ບໍ່ໄດ້ຈົດໄວ້ບໍ່ ພໍ່ໃຫຍ່? ບໍ່. ບໍ່ໄດ້ເຊບຊື່ໄວ້ບໍ່? ຫື? ໂອ້ ຄືມີຢູ່ໃນຖົງນີ້ເນາະ ເບິ່ງ. ໂອ້ ໂທລະສັບຊາວຫຼາຍ ພໍ່ແມ່ພີ່ນ້ອງເອີຍ ຜູ້ ເຫັນບໍ່ນີ້ ສອງສາມໜ່ວຍພຸ້ນ ຢູ່ເທິງອີກກໍມີອີກ. ອໍ ແຕ່ຜູ້ບ່າວສ່ຳນ້ອຍ ລືມ 361. ໂອ້ ນີ້ຈົດໄວ້ຢູ່ເດ້ ພໍ່ໃຫຍ່ວ່າບໍ່ໄດ້ຈົດ. ລືມ. ແກ້ວ ໂທບອກມັນ ມັນວ່າໃຫ້ໄປມື້ອື່ນ ມັນບໍ່ໄດ້ໄປນີ້. ມັນບໍ່ໄປແລ້ວ ມັນຖືກວັນສິນ. ຍັງໂທບໍ່ຕິດຈັ່ງບໍ່ພໍ່ໃຫຍ່? ຕິດແລ້ວ. ເກັບຄອຍນະ ບໍ່ໄດ້ເປີດລຳໂພງ. ດັງຕູດໆນະ. ບໍ່ ມັນບໍ່ໄດ້ດັງແຮງ ຕູດໆນະ. ຕິດແລ້ວເດ້ບາດນີ້. ຜູ້ຫາຜູ້ສາວ ພໍ່ແມ່ພີ່ນ້ອງ. ບໍ່ໄດ້. ຄາທຸລະຊ່ຳວ່າຈັງເນາະ ຄາວຽກຊ່ຳວ່າຈັງ. ບໍ່ໄດ້ຢູ່ນຳຫັ້ນ. ຢ້ານບໍ່ຢູ່ເຮືອນເນາະພໍ່ໃຫຍ່ເນາະ. ຈັກໜ້ອຍມັນກໍໂທກັບດອກ. ບໍ່ຍາກດອກ. ລູກພໍ່ໃຫຍ່ນີ້ພ້ອມເບິດບໍ່ພໍ່ໃຫຍ່ບໍ່? ຄຳເອົາຜູ້ໃດນີ້ກະ ໂອ້ຍ ເຂົາບໍ່ໄດ້ວ່າຫຍັງກັບຂ້ອຍດອກ ບໍ່ແມ່ນບໍ່ພ້ອມດອກ ຂອງແນວອັນລູກນະ ມັນກໍໄປລະຈິກລະຈາຍ ມັນບໍ່ໄດ້ເວົ້ານຳກັນ. ເຂົາຢາກໃຫ້ເອົາຢູ່ແລ້ວເນາະພໍ່ໃຫຍ່ເນາະ. ບໍ່ແມ່ນວ່າລູກຊິໄປຫ້າມຂ້ອຍ ມັນຫ້າມບໍ່ໄດ້ແລ້ວ. ຢ້ານວ່າຄືເຂົານະ ຊິເອົາຜູ້ໃດກໍຖາມລູກຜູ້ນັ້ນຜູ້ນີ້. ບໍ່ ຂ້ອຍບໍ່ຖາມ 10 ຄົນກໍຖາມ 10 ຄົນ. ເຂົາແຮງຢາກໃຫ້ຂ້ອຍເອົາມາຢູ່ນຳ. ໂອ້ ເພາະວ່າຂ້ອຍມັນບໍ່ມີໃຜຢູ່ນຳເດ້ ຄັນນີ້ເຂົາເລີຍຢາກໃຫ້ມີລູກມີເມຍມາດູແລຂ້ອຍນະ. ເປັນເຈັບ ເປັນໄຂ້ເປັນນັ້ນເປັນນີ້ ພັດພໍໄດ້ລູກເມຍນະເບິ່ງກັນຫັ້ນນະ. ແມ່ນ. ເຂົານະມັນບໍ່ພໍ.